າມພ້ອມສ່ຳໃດ ນັກກິລາແຕ່ລະຄົນມີຮ່າງກາຍແບບໃດແດ່ ຈາກສາມແມັດທີ່ຜ່ານມາ ທີ່ຜົນງານມັນກໍໂອເຄ ດີ ເຮົາພໍໃຈ ແລ້ວກໍພໍສ້າງໄດ້ເນາະ. ແລ້ວກໍເຮົາກໍມີການວິເຄາະອະນາໄລເນາະ ຂອງເຖິງຄູ່ຕໍ່ສູ້ ຢ່າງມາເລເຊຍວ່າເຂົາມີຈຸດແຂງແບບໃດເນາະ ເຮົາກໍມີການປ້ອງກັນຕ່າງຫາກ ແລ້ວກໍວາງແຜນກັນວ່າຊິຫຼິ້ນກັບມາເລເຊຍແບບໃດ ແຕ່ກໍເຮົາມີແຜນໃນໃຈເຮົາເນາະ. ແລ້ວກໍທຸກຄົນ ນັກກິລາທຸກຄົນກໍມີຄວາມພ້ອມ ສະຕາຟທຸກຄົນກໍມີຄວາມພ້ອມ. ກໍເປັນຄຳຖາມທີ່ດີເນາະ. ຢ່າງທີ່ບອກ ທີມມາເລເຊຍເປັນນັກກິລາທີ່ໂຕໃຫຍ່ແຂງແຮງເນາະ ມີຄວາມແຂງແຮງ ມີຄວາມດຸດັນໃນການຫຼິ້ນ ໂດຍສະເພາະເລື່ອງຂອງການປ່ຽນເກມຮັບເນາະ ມາເລເຊຍໂຕໃຫຍ່ຫຼາຍ. ແຕ່ພວກເຮົາກໍມີຈຸດເດັ່ນຂອງເຮົາ ຄືຄວາມໄວ ຄວາມໄວຂອງເຮົາທີ່ຈະສາມາດທຳລາຍເກມຮັບຂອງຄູ່ຕໍ່ສູ້ໄດ້ແນ່ນອນ. ເຮົາກໍຍັງເຊື່ອໝັ້ນວ່ານັກກິລາເຮົາມີຄວາມໝັ້ນໃຈ ໂອເຄ ເຮົາມີຈຸດເດັ່ນແບບໃດ ເຮົາພະຍາຍາມສະແດງອອກໃນການໂຈມຕີຄູ່ຕໍ່ສູ້ ໂດຍທີ່ວ່າຍາມໃດທີ່ຄູ່ຕໍ່ສູ້ເຜີ ຍາມນັ້ນຄືໂອກາດຂອງເຮົາເນາະ. ຂໍແຄ່ວ່າໃຫ້ເຮົາມີໂອກາດໃນການໂຈມຕີ ເຮົາເຊື່ອໝັ້ນວ່ານັກກິລາເຮົາສາມາດເຮັດໃນແຜນການຂອງເຮົາໄດ້ ທີ່ເຮົາໃຫ້ນັກກິລາໄປ. ມີການກຽມພ້ອມ ພັກຜ່ອນ ການຊ້ອມ ເຮົາກໍໄດ້ກຽມສະພາບຈິດໃຈ ເຮົາກໍໂຟກັສເກມ ກຽມພ້ອມກັບເກມ ມີກຳລັງໃຈຈາກ